ປະຊຸມພົບປະແລກປ່ຽນບົດຮຽນລະຫວ່າງກອງບັນຊາການ ປກສ ແຂວງຫຼວງພະບາງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກອງບັນຊາການ ປກສ ແຂວງກຸຍໂຈ ສາທາລະນະລັດ ປະຊາຊົນຈີນ ໄດ້ຈັດທີ່ກອງບັນຊາການ ປກສ ແຂວງ. ຝ່າຍລາວນຳໂດຍ ສະຫາຍ ພົນຈັດຕະວາ ຕູ້ ສົງປັດໄຈ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ພ້ອມດ້ວຍຄະນະ. ຝ່າຍສາທາລະນະລັດ ປະຊາຊົນຈີນ ນຳໂດຍ ສະຫາຍ ຫວັງ ຕົງປີນ ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງກຸຍໂຈ ພ້ອມດ້ວຍຄະນະເຂົ້າຮ່ວມ. ໃນກອງປະຊຸມ, ທັງສອງຝ່າຍໄດ້ຜັດປ່ຽນກັນລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດໜ້າທີ່ວຽກງານປ້ອງກັນຄວາມສະຫງົບພາຍໃນແຂວງຂອງຕົນໃຫ້ກັນແລະກັນຊາບ, ໂດຍໄດ້ຍົກໃຫ້ເຫັນສະພາບການທີ່ພົ້ນເດັ່ນ, ບັນຫາປາກົດການຫຍໍ້ທໍ້ໃນສັງຄົມທີ່ເກີດຂຶ້ນ ແລະ ມາດຕະການກ່ຽວກັບການຄຸ້ມຄອງ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຢ່າງມີຄວາມຮັດກຸມ, ທັນການ, ຮັບປະກັນໄດ້ຄວາມສະຫງົບປອດໄພ. ເຊິ່ງກອງປະຊຸມພົບປະແລກປ່ຽນບົດຮຽນໃນຄັ້ງນີ້ ແມ່ນຄັ້ງທຳອິດຂອງສອງກອງບັນຊາການ ໄດ້ເປັນຂີດໝາຍສຳຄັນໃນການເສີມຂະຫຍາຍສາຍພົວພັນທີ່ເປັນມູນເຊື້ອບົນຈິດໃຈຄູ່ຮ່ວມມືຍຸດທະສາດຮອບດ້ານ, ໝັ້ນຄົງ ແລະ ຍາວນານ ລະຫວ່າງສອງພັກສອງລັດ ກໍຄືສອງຊາດລາວ-ຈີນ, ຈີນ-ລາວ, ພ້ອມທັງເປັນການເພີ່ມທະວີກໍ່ສ້າງສາຍພົວພັນຮ່ວມມືຂອງກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາຊົນຈີນ. ເວົ້າລວມ, ເວົ້າສະເພາະແມ່ນສາຍພົວພັນຮ່ວມມືລະຫວ່າງກອງບັນຊາການ ປກສ ແຂວງຫຼວງພະບາງ ກັບກອງບັນຊາການ ປກສ ແຂວງກຸຍໂຈ ໃຫ້ໝັ້ນຄົງຖະໜົງແກ່ນ, ພ້ອມກັນຮ່ວມມືປັບປຸງ, ກໍ່ສ້າງ, ແລກປ່ຽນຂໍ້ມູນຂ່າວສານ, ຊຸກຍູ້ວຽກງານປ້ອງກັນຄວາມສະຫງົບທັງສອງແຂວງໃຫ້ໜັກແໜ້ນເຂັ້ມແຂງ ເພື່ອເຮັດໃຫ້ແຂວງຫຼວງພະບາງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ແຂວງກຸຍໂຈ ສາທາລະນະລັດ ປະຊາຊົນຈີນ ມີຄວາມສະຫງົບ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໂອກາດດັ່ງກ່າວ, ຝ່າຍຜູ້ແທນທັງສອງກອງບັນຊາການປ້ອງກັນຄວາມສະຫງົບ ໄດ້ຮ່ວມກັນລົງນາມເຊັນບົດບັນທຶກຮ່ວມມືໃນຕໍ່ໜ້າຢ່າງມີຄວາມເປັນເອກະພາບ.